ພີ່ນ້ອງເອີຍ ເຕັມເລີຍປານີ້. ວ້າວ ໂອ້ ສຸດຍອດ ເບິ່ງປາ ເບິ່ງ. ສະບາຍດີທ່ານຜູ້ຊົມ ຕອນນີ້ເຮົາມາທີ່ວັດກາງສາລະວັນເນາະ ເມືອງ ແລະ ແຂວງສາລະວັນ. ຕອນນີ້ຊິພາພໍ່ແມ່ພີ່ນ້ອງມາເບິ່ງປາຢູ່ໃນສາລາເກົ່າເນາະ ເປັນສາລາໂຮງທຳ ຫຼືວ່າຫຍັງນີ້ແຫຼະເນາະ. ດຽວເຮົາມາເບິ່ງ ພີ່ນ້ອງ ມາເບິ່ງການເກືອປາຂອງນ້ອງໆ ພີ່ນ້ອງເອີຍ ເຕັມເລີຍປານີ້. ວ້າວ ໂອ້ ສຸດຍອດ ເບິ່ງປາ ເບິ່ງໃກ້ໆ ນະ ໂອ້ ສຸດຍອດເລີຍ ສຸດຍອດ. ຄລິບນີ້ໃຫ້ເບິ່ງແຕ່ປາຢ່າງດຽວກໍພໍແລ້ວພີ່ນ້ອງເນາະ ເບິ່ງຫຼຽນກໍສະຫຼາຍເລີຍນະ. ວ້າວ ສຸດຍອດ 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 ພໍ່ແມ່ພີ່ນ້ອງເນາະ ຍ້ອນປາມັນຫຼາຍອີ່ຫຼີ. ບໍ່ຈັກປານິນ ແລ້ວກໍປາດຸກ ແລ້ວກໍມີທັງເຕົາເນາະ ເຫັນບໍ່ເຕົາພີ່ນ້ອງ ເຕົາກໍມາຄົບເລີຍພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ຂອງປາມັນຫຼາຍ ເຕົາຢູ່ນັ້ນກໍມີເດີ ຢູ່ນັ້ນ ຢູ່ໄມ້ ງອຍຢູ່ໄມ້ ເທິງໄມ້ນັ້ນນະ. ຕອນນີ້ເຮົາໃຫ້ເບິ່ງແຕ່ປາຢູ່ບ່ອນດຽວນີ້ກໍຫຼາຍແລ້ວພີ່ນ້ອງເນາະ. ອັນນີ້ສະເພາະດ້ານນີ້ເນາະ ຖ້າເຮົາໄປດ້ານນັ້ນ ດ້ານນັ້ນກໍຈະເຫັນອີກ ຈະມີຫຼາຍ. ເບິ່ງມຸມສູງໜ້ອຍໜຶ່ງ ເບິ່ງມຸມສູງສຳລັບປາ. ເຕົາກໍມາຫຼາຍ ຫຼາຍແບບ ເຕົານີ້ກໍໄດ້ນະ. ຜູ້ ອີຫຍັງລະມານ ອີຫຍັງລະມານ ໂອ້ ປານິນ ໂອ້ ໂອ້ ເບິ່ງຫາງປາດຸກ ເບິ່ງເຕົາມາສະລະ ຮະ. ຕອນນີ້ເຮົາມາເບິ່ງໜ້ອຍໜຶ່ງນະ ໂອ້ ສຸດຍອດນະ. ມາເບິ່ງເປັນ ມາອີກຄັ້ງທີສອງພີ່ນ້ອງເອີຍ ມາຄັ້ງທີສອງເດີນີ້ເດີ. ຕອນນີ້ກໍກຳລັງຊິກັບໄປຮັບເອົາພະອາຈານເພິ່ນມາປະຊຸມເນາະ ເພິ່ນມາປະຊຸມມື້ນີ້. ອັນນີ້ຄືດ້ານໜ້າເດີ ດ້ານໜ້າຂອງວັດກາງ. ຊິວ່າວັດກາງກໍຄືຊິແມ່ນກາງນ້ຳນີ້ແຫຼະເນາະ. EP ນີ້ກໍຄືຊິໄດ້ບໍ່ຫຼາຍເນາະ ເພາະວ່າຊິໄດ້ກັບກ່ອນ ອາດຈະອ້ອມຮອບ ອ້ອມຮອບໜ້ອຍໜຶ່ງ. ສະບາຍດີອີກເທື່ອໜຶ່ງ. ເມື່ອກີ້ນີ້ຢູ່ວັດກາງ ແຕ່ຕອນນີ້ຢູ່ທີ່ວັດນາເລັກເນາະພີ່ນ້ອງເນາະ. ມື້ນີ້ມາສອງສາມວັດ ເພື່ອມາຖ່າຍພາບວັດວາອາຮາມເນາະ. ໃນຕອນນີ້ກໍມາທີ່ວັດນາເລັກ ຢູ່ທີ່ແຂວງສາລະວັນຄືກັນເນາະ ແຕ່ວ່າເປັນບ້ານນາເລັກ. ເມື່ອກີ້ນີ້ທີ່ເຮົາຖ່າຍ ທີ່ເຮົາເກືອປາເປັນວັດກາງເນາະ ວັດບ້ານວັດກາງເນາະພີ່ນ້ອງເນາະ. ຊື່ວັດກໍວັດກາງພີ່ນ້ອງເອີຍ ຊື່ບ້ານກໍບ້ານວັດກາງ. ອັນນີ້ຄືວັດບ້ານນາເລັກນະ. ອາດຊິຖ່າຍອ້ອມຮອບໄປໜ້ອຍໜຶ່ງພີ່ນ້ອງ. ວັດນີ້ກໍໃຫຍ່ເນາະ ກໍກວ້າງເຕີບພີ່ນ້ອງ. ຍິນດີຕ້ອນຮັບ ວັດສຸລິຍາພາໂວ ມັງຄະລາຣາມ ບ້ານນາເລັກ ບ້ານນາກົກໂພເນາະ ດຽວກັນ. Welcome to Yuriyano Yano Pavo Mangkharam Temple ນາເລັກ ນາກົກໂພ Village ເນາະ. ເອົາ ດຽວຮອດແລ້ວເນາະ ມື້ນີ້ກໍມາຮອດຈອດເຖິງ ຫຼັງຈາກຫ່າງຫາຍໄປ 10 ກວ່າປີບໍ່ໄດ້ມາທີ່ນີ້ເນາະ. ບ່າວບົວໄລກໍໄດ້ມາທີ່ນີ້ອີກເທື່ອໜຶ່ງພີ່ນ້ອງເອີຍ ແລ້ວກໍໄດ້ພາທຸກຄົນມາເບິ່ງບັນຍາກາດອ້ອມຮອບ ແລະ ຂ້າງໆຂອງວັດແຫ່ງນີ້ເນາະ ຢູ່ທີ່ວັດນາເລັກ. ມື້ນີ້ເຮົາມາສອງວັດ ແຕ່ເຮົາກໍຈະໄດ້ເກັບພາບຢູ່ເລັກໆນ້ອຍໆເນາະ ຫຼືວ່າເກັບວິດີໂອເລັກໆນ້ອຍໆ ໃຫ້ທຸກຄົນໄດ້ເບິ່ງກັນເນາະ ທີ່ວັດລາວພີ່ນ້ອງເອີຍເນາະ. ມື້ນີ້ກໍຜູ້ຄົນບໍ່ຫຼາຍນະ ເພາະວ່າເຮົາມາໃນຊ່ວງເວລາແລງໆໜ້ອຍໜຶ່ງພີ່ນ້ອງ ກໍເລີຍວ່າບໍ່ມີຄົນມາ ມາບໍ່ຫຼາຍພີ່ນ້ອງ. ມາເບິ່ງດ້ານໃນໜ້ອຍໜຶ່ງ. ໂອ້ ດ້ານໃນພີ່ນ້ອງ. ສວຍສົດງົດງາມພີ່ນ້ອງເນາະ ຢູ່ດ້ານໃນວັດ. ແຕ່ເຮົາຈະບໍ່ເຂົ້າໄປໃນເນາະ ບໍ່ເຂົ້າໄປໃນຫຼາຍ ເຮົາກໍຈະຖ່າຍດ້ານນອກໜ້ອຍໜຶ່ງເນາະ. ສຸດຍອດຫຼາຍດ້ານໃນນະ ດ້ານໃນກໍງາມຫຼາຍ. ດ້ານນອກກໍຍັງບໍ່ທັນໄດ້ທາສີແບບສຳເລັດຄັກນະ ຍັງເປັນສີທີ່ວ່າຈຸດໆ ເປັນຈຸດເປັນດ່າງຢູ່ເນາະ ຍັງບໍ່ທັນໄດ້ສຳເລັດຮຽບຮ້ອຍ.